ສະບາຍດີເດີ. ມາໂອ້ລົມຂ້ອຍແດ່ບ່າວແອນ ຂ້ອຍແຮງໂຕນ້ອຍໆໜຶ່ງນີ້. ປ້າ ໜ້າ ໜ້າຢູ່ແທ້ນີ້. ເອົາ ຢືນຢູ່ຫັ້ນແຫຼະ ຄືພະເອກນີ້ແຫຼະ ເຮັດຄືພະເອກຮອລລີວູດນີ້ບໍ່? ເອີ ແນວນັ້ນແຫຼະ. ຮອລລີວູດພຽງຊິຊ້ຳຕື່ມເລີຍ. ເອົາແລ້ວ ບັງຂຶ້ນກ່ອນຊັ້ນນະ ເປັນແນວໃດອັນນີ້? ຢ້ານມັນໂຫຍອັນນັ້ນ. ເລີຍດຶງໄປນຳ. ຊ່າງບໍ່ພາຖອດເກີບບໍ່ນີ້? ຂ້ອຍກໍບໍ່ຖອດໄດ້ຊະ ຊ່າງພາເຮັດແນວນີ້ເນາະ. ທຳເລັວມາກຊ່າງ. ບໍ່ເວົ້າດອກ ບໍ່ແມ່ນຊ່າງເຮົາເນາະ ຊິໄປເວົ້າກັບເພິ່ນແນວນັ້ນ. ໃຫ້ເວົ້າໂລດບໍ່ດຽວນີ້? ທຳໄມພວກຄຸນເລວຂະໜາດນີ້? ເອີຍ ເວົ້າຫຍອກອີກແລ້ວນີ້. ເອົ້າ. ເອົາ ມັນຊິຊັດອອກໄປວຽງໃໝ່ນັ້ນນະ. ໂຕນ້ຳຂຽວນັ້ນບໍ່ນີ້? ມາໄດ້ໄໝ? ໃຫ້ບ່າວແອນກິນບໍ່? ບໍ່ໄດ້ ເຂົາບໍ່ກິນ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ພີ່ນ້ອງເອີຍ ເຊິ່ງເປີດພາບຂຶ້ນອີກຮອບ ກະທາງເຮົາກະໄດ້ຄຸຍກັນ ເລື່ອງທີ່ເກີດຂຶ້ນກໍໄດ້ຈົບລົງສົມບູນແລ້ວພີ່ນ້ອງເອີຍເນາະ. ເນາະ ກ່ອນອື່ນກໍຕ້ອງຂໍກາບທັກທາຍສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ເອົາ ພີ່ນ້ອງເອີຍ ກໍຄືເລື່ອງລາວກໍລົງເອີຍໄປດ້ວຍດີພີ່ນ້ອງເອີຍ ຕ່າງຄົນຕ່າງໃຫ້ອະໄພກັນພີ່ນ້ອງເນາະ. ທາງອ້າຍລາວເພິ່ນກໍຍອມຮັບວ່າເພິ່ນນະໄດ້ຫຼົງເວົ້າ ແລະທາງເຮົາກໍຖ່າຍຄລິບເນາະ ກໍເຂົ້າມານີ້ເຫັນໜ້າກັນທຸກມື້ທຸກມື້ ທາງເຮົາກໍເລີຍແຕ່ລະຄົນໃຫ້ອະໄພກັນພີ່ນ້ອງເອີຍ. ເຮົາກໍບໍ່ແມ່ນວ່າຫຍັງດອກ ບ່າວບອດກໍໄດ້ເວົ້າກັບເພິ່ນຫຼາຍຢູ່ໃນຄລິບມື້ຄືນນີ້ເນາະ. ເພາະວ່າເລື່ອງຂອງເລື່ອງກະມັນຢາກຮ້າຍລະ ເຮົາກະໄດ້ຂໍໂທດເພິ່ນ ອ້າຍລາວກະຂໍໂທດເຮົາ ແລ້ວກະຕ່າງຄົນເຂົ້າໃຈກັນແລະກັນເນາະ. ໃຜກະມັນບໍ່ດີ 100% ມັນມີບາງເທື່ອຫຼົງເວົ້າກະມີ ບໍ່ວ່າຊິເປັນໃຜພີ່ນ້ອງເອີຍ. ເພາະສະນັ້ນຕ່າງຄົນຕ່າງໄຕ່ຕອງກ່ອນຊິເວົ້າຫຍັງ ບໍ່ວ່າໂຕເພິ່ນ ແລະໂຕເຮົາພີ່ນ້ອງເອີຍເນາະ. ບ່າວບອດກໍຮູ້ສຶກດີໃຈພີ່ນ້ອງເອີຍ ທີ່ທຸກຄົນເຂົ້າໃຈກັນເຂົ້າມາ ມັນກໍຊິເປັນໝູ່ບ້ານທີ່ບໍ່ດຸເດືອດ ແບບວ່າມ່ວນຊື່ນພີ່ນ້ອງເອີຍເນາະ. ເລື່ອງຢາກຮ້າຍ ແຕ່ລະຄົນມັນກໍຢາກຮ້າຍເປັນຄືກັນ ບໍ່ວ່າໃຜ ແຕ່ວ່າເຮົາຕ້ອງໃຈກວ້າງ ແຕ່ລະທ່ານໃຫ້ອະໄພກັນແລະກັນເນາະພີ່ນ້ອງ. ຮູ້ສຶກວ່າດີໃຈຂຶ້ນຫຼາຍພີ່ນ້ອງ ແບບວ່າໄດ້ເວົ້າໄດ້ຖາມໄດ້ຄຸຍກັນໃຫ້ຕົກແຕກໃຫ້ລົງເອີຍແລ້ວກໍເນາະ. ເຮົາກະຮັກແພງກັນລະ ເພາະວ່າມັນຫຍັງເຮົາກະເຂົ້າມາເຮົາກະທັກທາຍກັນປົກກະຕິ ເພື່ອນຮ່ວມງານເຂົ້າມານຳກັນເດ້ພີ່ນ້ອງ. ຄືບ່າວລາວລາວເວົ້າແລ້ວ ລາວກະວ່າໄດ້ເວົ້າອອກໄປແລ້ວເດ້ ລາວເຮັດແນວໃດຊະ ລາວກະຂໍໂທດເນາະ ກະດີໃຈ ເພາະວ່າຄຳນີ້ມັນສຳຄັນຕໍ່ໃຈຂອງຄົນພີ່ນ້ອງເອີຍເນາະ. ກະດີໃຈແລ້ວພີ່ນ້ອງເອີຍ ປະ ບາດນີ້ ໄປເບິ່ງກ່ອນ ຖ່າຍໄດ້ປົກກະຕິພີ່ນ້ອງເອີຍ. ບາດນີ້ກໍບໍ່ມີຜູ້ຫ້າມຜູ້ຫຍັງດອກບາດນີ້ພີ່ນ້ອງເອີຍ. ສະບາຍດີ ແມ່ນ ເຂົ້າໃຈກັນແລ້ວ. ໂອເຄ ໂອເຄ. ໄປເບິ່ງທາງຊ່າງກ່ອນບາດນີ້. ໂອ້ ໝູ່ຄືຂຶ້ນໄດ້ເນາະ ນີ້ໄປຂຶ້ນທາງໃດອັນນີ້? ອໍ ຕົວບ້ານນ້ອງໂອຕັດພາບມາທາງໃນມຸງແລ້ວ. ອໍ ໂຕ ພີ່ນ້ອງເອີຍ ຂຶ້ນຈັ່ງໃດນີ້ບ່າວແອນ? ເອີ ນັ່ງເຕັມຢູ່ເທິງແທ້ມຸງແລ້ວ. ສະບາຍດີເດີ. ມາໂອ້ລົມຂ້ອຍແດ່ບ່າວແອນ ຂ້ອຍແຮງໂຕນ້ອຍໆໜຶ່ງນີ້. ປ້າ ໜ້າ ໜ້າຢູ່ແທ້ນີ້. ເອົາ ຢືນຢູ່ຫັ້ນແຫຼະ ຄືພະເອກນີ້ແຫຼະ ເຮັດຄືພະເອກຮອລລີວູດນີ້ບໍ່? ເອີ ແນວນັ້ນແຫຼະ. ຮອລລີວູດພຽງຊິຊ້ຳຕື່ມເລີຍ. ເອົາແລ້ວ ບັງຂຶ້ນກ່ອນຊັ້ນນະ ເປັນແນວໃດອັນນີ້? ຢ້ານມັນໂຫຍອັນນັ້ນ. ເລີຍດຶງໄປນຳ. ຊ່າງບໍ່ພາຖອດເກີບບໍ່ນີ້? ຂ້ອຍກໍບໍ່ຖອດໄດ້ຊະ ຊ່າງພາເຮັດແນວນີ້ເນາະ. ທຳເລັວມາກຊ່າງ. ບໍ່ເວົ້າດອກ ບໍ່ແມ່ນຊ່າງເຮົາເນາະ ຊິໄປເວົ້າກັບເພິ່ນແນວນັ້ນ. ເອົາໂລດນະ. ໃຫ້ເວົ້າໂລດບໍ່ດຽວນີ້? ທຳໄມພວກຄຸນເລວຂະໜາດນີ້? ເອີຍ ເວົ້າຫຍອກອີກແລ້ວນີ້. ວ່າຢູ່ແລ້ວ. ບໍ່ໄດ້ບອກ ແລ້ວມັນຄືດ່າໃສ່ຂ້ອຍ. ເອົ້າ. ເອົາ ມັນຊິຊັດອອກໄປວຽງໃໝ່ນັ້ນນະ. ໂຕນ້ຳຂຽວນັ້ນບໍ່ນີ້? ເອົາມາໄດ້ໄໝ? ໃຫ້ບ່າວແອນກິນບໍ່? ບໍ່ໄດ້ ເຂົາບໍ່ກິນນ້ຳຊື່ໆ. ຮະ? ນ້ຳຊື່ໆ ເຂົາບໍ່ກິນໄດ໋. ນີ້ ເປັນຫຍັງໄດ້ຫຍັງພາກັນກິນທ່ຽງມານີ້? ບໍ່ມີແຫຼະ. ບໍ່ມີຊ້ຳ. ໃຫ້ບ່າວແອນບໍ່ ອອກໄປຊື້ສູ່ກິນເນາະ. ແຫຼະ ມັນບໍ່ໄປນາເຮີ້ຍ. ໜຶ່ງ ສອງ ສາມ. ຄືວ່າມົງໄວແທ້ ຄືວ່າ ຮູບລະ 20,000 ແລ້ວບ່າວແອນເດີ. ໂອ້ຍ. ໂອ້ຍ ເຈົ້າຢ່າເວົ້ານັ້ນ. ແພງແທ້. ຄົນກະເດງ 30 ຄົນກະເດງນະ. ເພິ່ນສະໝຸນລິຂະສິດຂອງເພິ່ນໄດ໋. ນະໂຍບາຍຕັ້ງແຕ່ຢູ່ລະ 20,000. ລຳໄດ້. ເວົ້າຫຼິ້ນກໍ ເວົ້າຫຼິ້ນ ໃຊ່ ເອີ ລຳເດີ. ເວົ້າຫຼິ້ນແຕ່ແຖມອີ່ຫຼີເດ້ເນາະ. ຮະ? ຄົນເວົ້ານີ້ມັນສະບາຍຢູ່ ແຕ່ຄົນເບິ່ງພຸ້ນແຫຼະ. ເອີ ຄົນເບິ່ງພຸ້ນລະ ຄັນບໍ່ຖ່າຍເປັນຫຍັງ? ຄົນເບິ່ງພຸ້ນແຫຼະ. ແລ້ວບໍ່ມຸງມື້ນີ້ຊ່າງ? ແລ້ວມື້ນີ້ ບໍ່ ຕອນແລງພຸ້ນແຫຼະ ຂຶ້ນໄປຕໍ່ປັບແລ້ວເລີຍ. ນ້ຳບໍ່ຮອດ. ໂອ້ຍ ບ່າວແອນເຮັດໄປລະ ເຮັດອາຊີບເລີຍ. ເຮີ້ຍ ໄມ້ຕົວນັ້ນມັນຂຶ້ນມາໄດ້ຢູ່ບໍ່? ໄມ້ຍາວນະ ໄມ້ກົງຫັ້ນແຫຼະ. ຂຶ້ນມາຕອກບໍ່? ເອີ ເຮັດທາງລ້ານນະ. ເອີ ບໍ່ ປູນີ້ກ່ອນ. ມັນກໍສູງ ມັນເທີນກໍຂຶ້ນມາຈົນ ໂອ້ຍ ປູນີ້ກ່ອນຈັ່ງນັ້ນ. ເອີ ປູນີ້ໄດ້. ໃຫ້ເພິ່ນ ຊຸເພິ່ນໜີກ່ອນ. ຮະ? ໃຫ້ຊຸເພິ່ນໜີກ່ອນຈັ່ງເຮັດ. ບໍ່ ເອົາປູນີ້ກ່ອນ. ມັນຍັງກໍໃຫ້ໜີກ່ອນຈັ່ງເຮັດ. ບໍ່ ໃຫ້ລົງສາກ່ອນ. ອໍ ມັນຊິເກະກະອັນດອກ ຢ້ານເຈົ້າເຈັບ. ຊ່າງເລີ່ມໄລ່ແລ້ວເດ້ນີ້. ບໍ່ແມ່ນວ່າໄລ່. ເອີ ຈະກິນນ້ຳຊ່າງເບິດ ຈັ່ງຊິລົງຊັ້ນນະ. ກິນໂລດນະ ບໍ່ໄດ້ໃຫ້ດອກ. ໂຍກໄປໄດ້ຊະ ມັນໄດ້ຂຶ້ນມາລະ. ມັນກໍເທີນຂຶ້ນເລີຍເນາະ. ກິນໂລດຂ້ອຍນີ້. ເອີ ກິນໂລດ. ນີ້ ພໍ່ບໍ່ມີນີ້ ພໍ່ກໍຕາຍອີກແລ້ວ. ເວົ້າອີ່ຫຼີ ເຮົາບໍ່ໄດ້ເຮັດນາ. ວ່າຕິບໍ່ໄດ້ເຮັດຫວາ? ບໍ່. ອ້າວ ເວົ້າແລ້ວ ໃຜເຮັດນາຫັ້ນນະ? ອ້າຍ ຄົນຂີ້ຄ້ານເດ້ນີ້. ໂອ້ຍ ເຮົາບໍ່ໄດ້ເຮັດນາໃດ ເຮົາອຸກໃຈຢູ່ ໄປຊື້ເຂົ້າກິນເຮົານະ. ເອົ້າ ແຕ່ລະປີນີ້ກິນຫຍັງຊັ້ນ? ຈັກຄົນໃນເຮືອນນະ? ສາມຄົນໜຶ່ງລະຫວາ. ແຕ່ລະປີຍັງບໍ່ໄດ້ອຸກຈ້ະ. ປີກັບໃຜ? ບໍ່ດອກ. ບໍ່ ແຕ່ລະປີຂ້ອຍເຮັດນາໄດ້ ມີປີນີ້ຂ້ອຍບໍ່ໄດ້ເຮັດນາ. ເອີ ໂອ້ ປີນີ້ເພິ່ນມີດິນແລ້ວເດ້. ໂອ້ຍ ບໍ່ແລ້ວ. ບໍ່ແມ່ນອັນນັ້ນ ເຮົາບໍ່ມີ ເຮົາຄາມາຖ່າຍຄລິບແບບນີ້ແລ້ວ. ເອົາຢູ່ສອງມື້ສາມມື້ນີ້ກໍໄປຖ່າຍບໍ່ໄດ້. ຄັນສອງມື້ສາມມື້ໄປຖ່າຍ ເງິນເຮົາບໍ່ຂຶ້ນເນາະ ບ່າວແອນ. ຄືບ່າວແອນນີ້ຢຸດເລີຍເນາະ. ໝູ່ເບິດ ໝູ່ໄປເອົາໄປກິນເບິດ. ນະ ຢ້ານໝູ່ໄປກິນເບິດ ຈັ່ງນີ້ເອົາໄປທຸກມື້ແລ້ວວ່າ. ຕົວເຮັດຫຍັງນີ້ ແຕ່ເຊົ້າ ໄປ ເອີ ຢູ່ວຽງນະບໍ່? ບໍ່ ໄປເດີບໍ່ເພິ່ນວ່າ. ເອີ ເດີ ເດີນະ. ທຸກມື້ນະ ທຸກມື້ນະ. ວ່າມີຢູ່ຈັ່ງ ແຖວບ້ານເພິ່ນນະ ຢູ່ພາກເຊໂນພຸ້ນເດ້. ເອີ ບັກໄກ ເອີ ວິດເຊໂນ ບັກຫຼາຍ. ໂອ້ ບໍ່ໄດ້ແມ່ນນະ ຢູ່ແຖວໃກ້ຄືເຮົາ ເຮົາແລ່ນລົດບໍ່ພໍ 5 ໂອ້ຍ 5 ນາທີເນາະ. ອັນນັ້ນໂທ້ ເປັນຊົ່ວໂມງ. ເປັນຊົ່ວໂມງ ຊົ່ວໂມງກວ່າ. ເອີ ເຮົາແລ່ນລົດນີ້ ຊົ່ວໂມງ 2 ຊົ່ວໂມງ. ເປັນຂ້ອຍຄືວ່າອີແກນີ້ຫັ້ນ ເຫັນເຂົາມາແລ້ວແລ່ນເຂົ້າປ່າໂລດ ເຂົາແລ່ນນຳເຂົາໄປ. ແຕ່ໃດ ເອີ ແລ່ນເຂົ້າປ່າ ເຂົາແລ່ນ ເທົ່ານັ້ນນະ. ເອົ້າ ຢ້ານມາເຮົາຍັງເຂົ້າໄປຢຸດຢູ່ນີ້ ບໍ່ເອົາອີກ ແລ່ນເຂົ້າປ່າໄປເລີຍ. ຢ້ານກ້ອງບໍ່? ຢ້ານເຮັດຫຍັງ? ໄປທົ່ວ ຢ້ານໄດ້ມັນເຂົ້າລະ ເຈົ້າ ແຕ່ມັນເຂົ້າລະ. ເອີ ເຂົ້າກ້ອງແລ້ວ ເຈົ້າ ເຂົ້າແລ້ວ ຄັນນີ້ເວົ້າກັນໄດ້ ຈຳແລ້ວຢູ່ ຢ້ານ ໜວດຍາວຕາມທາງຕາມອັນ ເຫັນເບິດເດ້ ເຫັນເບິດເດ້ດຽວນີ້ ເຫັນເບິດເດ້ ນີ້ ຢ່າມັນ ຊ່າງຊຸດນີ້ອາລົມດີເນາະ. ອ້າວ ຜູ້ໃຫຍ່ມັນກໍນີ້ແຫຼະ. ອ້າວ ຜູ້ໃຫຍ່ ເພິ່ນເວົ້າ ຜູ້ໃຫຍ່ລະຊິຮ້າຍແລ້ວບໍ່ຊະ ຊິອາລົມດີກວ່າຄົນບໍ່ຊະ. ໂອ້ ເວົ້າເຈົ້າກໍໄດ້ ກ່ອນຊິຮ້າຍມັນກໍມີເຫດຜົນ ເຫດຜົນເນາະ. ນ້ອງນຸ່ງມາບັດນີ້ຊິຮ້າຍເປັນບໍ່? ນັ້ນໆໆ ເຊື່ອມັນບໍ່ມີ ນ້ຳ ເບິ່ງເຊື່ອກ່ອນນະ ເຮົາງົວກິນກາຍໄປນະ ມັນບໍ່ຮ້າຍໄປເນາະ. ເວົ້າ ນີ້ທາງຫົວໜ້ານີ້ກໍງົວໄປກິນກາຍມັນຮ້າຍເດ້. ຮ້າຍບໍ່? ໂອ້ ຮ້າຍເລີຍ ອັນນີ້ຊິຮ້າຍພຽງເຈົ້າມາ. ໄປໃສດຽວນີ້? ກໍລຸກໄປເຮັດວຽກເດ້ ນັ່ງຖ່າຍກ້ອງເພິ່ນລຸກ ໄປ ໄປ. ໂອ້ຍ ບັດນີ້ກ້ອງເຈົ້ານະໄປມາທາງພຸ້ນ ໄປທາງພຸ້ນບັດນີ້. ເອີ ເບິ່ງໃຜຈະເອົາກ້ອງກັນ. ເອີຍ ບໍ່ຕ້ອງ ຢູ່ຫັ້ນເລີຍ. ບໍ່ໄດ້ ໄດ້ ເກະກະເດ້ ເກະກະເດ້. ເອີ ເຄີຍເກະກະ ບໍ່ເກະກະ ຢູ່ນີ້ແຫຼະ. ໄດ້ບໍ່? ມາທາງນີ້ເນາະ. ບໍ່ແລ້ວກໍໄປທາງນັ້ນກໍ ບໍ່ໄດ້ ບໍ່ໃຫ້ປີນນີ້ ປີນນີ້. ເປັນໄດ້. ເນັດແຮງອີ່ຫຼີ ຂຶ້ນມາຢູ່ສູງ. ມັນບໍ່ແມ່ນລາວບໍ່ໄດ້ກິນເດ້ນີ້. ຢູ່ສູງແຮງໆ. ໄປໄໝ ໄປນັ່ງຢູ່. ຊິເຮັດຫ້າງຢູ່ໃນນີ້ເລີຍບໍ່ນີ້ນະ? ເອີ ຕິປູແປ້ນກ່ອນ ແລ້ວຈັ່ງເຮັດຫ້າງ. ເອີ ໃຫ້ເຈົ້າພັກທ່ຽງກ່ອນ. ບໍ່ ຕ້ອງປູໃນນີ້ເລີຍ. ປູເລີຍນະ ຊອກລະ. ຂ້ອຍຊິຖ່າຍໃນນີ້ເລີຍ. ເອີ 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 ເຈົ້າບໍ່ແມ່ນເນາະ ໜີຈາກເພິ່ນນະ. ບໍ່ ຊິຍໍໃຫ້ດອກ ຮຽນຈັບກ້ອງເລີຍ. ໄປຊື້ 100 ໃຫ້ເດີ. ໄດ້ກ້ອງແລ້ວ ໄດ້ກ້ອງແລ້ວ. ເອົາ ຕັ້ງ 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 ຕັ້ງທີ່ນີ້ ຕັ້ງປີນນີ້ ປີນນີ້ ປີນນີ້ ປີນນີ້. ເອີ ເອີ ນັ້ນລະ. ສ້າງນີ້ກໍພໍແລ້ວເນາະ. ໂອ້ ເອົາເລີຍນະ ປູໄປນັ່ງພຸ້ນນະ. ແປ້ນບໍ່? ເປັນໄດນ້ອງໂບ? ຮະ? ໄດ້ເຫັນຄລິບຕ່າງໆເກີດຂຶ້ນ ເລື່ອງລາວນະ ຊຸມອ້າຍເຂົ້າໃຈກັນແລ້ວ ເຈົ້າບໍ່ຕ້ອງວ່ານະ ເພາະວ່າຊຸມອ້າຍກະມີຫຍັງກໍເວົ້າກັນແລ້ວ. ໃຈຫຍັງ? ນີ້ ເຈົ້າບໍ່ໄດ້ເບິ່ງຄລິບບໍ່? ສະແດງວ່າ ບໍ່ໄດ້ຮູ້ຫຍັງເດ້. ເອີ ຢ່າສະ ຄັນວ່າບໍ່ຮູ້ແລ້ວກໍແລ້ວໄປ. ຊິວໆ ໄດ້ບໍ່ຮູ້ຫຍັງເດ້. ຢ້ານເຈົ້າທຸກໃຈນຳນະ ບໍ່ມີຫຍັງດອກ. ເດືອດບໍ່? ບໍ່ເຖິງຂັ້ນເດືອດ ພຽງແຕ່ເຂົ້າໃຈກັນເລັກນ້ອຍນະ. ອ້າວ ເວົ້າແນວນີ້ຂ້ອຍຢາກຮູ້ເດີບາດນີ້. ເອົາແລ້ວ ບໍ່ມີຫຍັງດອກ ມັນເລື່ອງມັນແລ້ວແລ້ວ. ເພາະເພິ່ນຢ້ານເຈົ້າວ່າ ຢ້ານເຈົ້າວ່າຍັງບໍ່ເຂົ້າໃຈຫັ້ນນະ. ໂອ້ຍ ຂຶ້ນມາຢູ່ພີ້ເຢັນຄັກເລີຍເນາະ. ເອີ ໃຫ້ຊ່ອຍຢູ່ບໍ່ນີ້? ນີ້ ນີ້ ເອີ ນີ້ ຂ້ອຍ ໄປ ຄົນນີ້ແຫຼະຢ່າພ້າວ. ຂ້ອຍຊິຕອກເຫຼັກກະປູນຳໄດ້ບໍ່ນີ້? ໄດ້ ໄດ້. ເພື່ອກົດໄດ້ຊັ້ນນະ. ດອກລະແກ້ວບໍ່? ບໍ່ແລ້ວ ຂ້ອຍຢາກເອົາ ຂຶ້ນມາເລີຍ ຕອກແຜ່ນໜຶ່ງ ຕອກເອັມຮ້ອຍຂວດໜຶ່ງເດ້ ໃຫ້ຂ້ອຍບັດຫາຈ້າງອອກນະ. ເຢັນຢູ່ພີ້ແລ້ວ ເຢັນໄດ້ຄັກເລີຍ. ມັນມີບ່ອນຊົນເດ້ເນາະ. ໂອ້ ມີ ໄດ້ຍິນບໍ່? ມັນມີບ່ອນ ບັດຄ່າຈ້າງອອກ ຂ້ອຍຕອກແຜ່ນລະຂວດ. ອາ ຊິເປັນຫຍັງ? ຮະ? ເອັມຮ້ອຍນະ ບັດມັນໃຫ້ລາວມາໃຫ້ນະ ປູໃຫ້ມັນ ແຜ່ນລະຂວດ. ເຈັດຊິ້ນ. ເອົ້າ ຮຽບຮ້ອຍ. ຄົດ ເຂົາຄົດດອກໜຶ່ງ ເຈົ້າກໍເສຍສອງຂວດ. ເອົາອັນນັ້ນບໍ່? ດອກລະສອງຂວດ. ຂ້ອຍວ່າ ຂ້ອຍເປັນຄົນຖ້າກິນ. ຄືວ່າລອກໆ ລອກໆ. ເອີ ປັບ ລອກໆ ລອກໆ ລອກໆ. ເອົາເພິ່ນຊິຮັບຈ້າງຕອກເຫຼັກກະປູກິນເອັມຮ້ອຍຊ່າງ. ບໍ່? ແມ່ນ. ເອີ ໂອ້ ຊ່າງມີງານໃຫ້ເຮັດ. ເອີ ເອົາ ຂ້ອຍໄປຕອກເຫຼັກປູຊ່ອຍມັນມາ. ໂອ້ ຄັກແລ້ວບັດນີ້ມີບ່ອນເພິ່ນ ພໍຈັ່ງເຮັດຊ້າດອກ ຊ່າງນີ້ເພິ່ນເຢັນ. ໄປຢູ່ພຸ້ນ ໄປຢູ່ພຸ້ນ ໄປນັ່ງຢູ່ນີ້ບ່ອນເຂົາເຮັດວຽກກັນໄປ. ຊ່າງເດືອດ ເດືອດແລ້ວບາດນີ້. ໂອ້ຍ ຊ່າງເລີ່ມໄລ່ໜີແລ້ວ. ເລີ່ມເດືອດ. ເອີ ບ່ອນນີ້ເຢັນຢູ່ເລື່ອງ. ບໍ່ ຫາກໍຂຶ້ນມາເພື່ອຂຶ້ນມາຮອດ. ນັ່ງຢູ່ນີ້ເປັນລົມເຮັດໄດ້ຈ້ະ. ເຂົາເມື່ອຍເດ້. ກ້ອງບິນແລ້ວເດ້ຫັ້ນເດ້. ເຂົາເມື່ອຍ ເມື່ອຍເນາະ. ເຂົາເມື່ອຍຂຶ້ນມາ ມັນແບບ ມັນຕ້ອງໃຊ້ເຫື່ອໃຊ້ແຮງເດ້. ເດືອດ ເດືອດຊ່າງເນາະ. ເດືອດເດ້. ເດືອດແຮງອີ່ຫຼີຊ່າງບ້ານໜຸ່ມໂອນີ້. ເຈົ້າຂອງບ້ານຈົນບໍ່ຊ່າງໄດ້ເວົ້າ. ເອີ ມື້ນີ້ເພິ່ນກໍຈັດການຮຽບຮ້ອຍແລ້ວ ອັນໃນການປູແປ້ນມຸງ. ບໍ່ ແບບວ່າເພິ່ນມຸງຫຼັງຄາແລ້ວ ຢາກເຮັດທີ່ຊ້າໆ ໄດ້ຊ່າງນີ້ນະ. ເພິ່ນວ່າແນວໃດ? ແປກຂຶ້ນມາເທິງ ເຢັນກວ່າຢູ່ລ່າງ. ຊ່າງຜູ້ໃດດຳນາດຽວນີ້ນະ? ເມຍເອງນະ. ບໍ່ ມື້ນັ້ນຄືວ່າຫາກັນໄປຕົກກະ. ເອີ ເຈົ້າວ່າໄປລັກປູກໄວ້ຕັ້ງແຕ່ເດືອນ 4 ພຸ້ນບໍ່ຈັກ ສູດນ້ຳໜອງບໍ່? ບໍ່ວຽງ ເຈົ້າຮູ້ຈັກຊື່ຊ່າງຈັກຄົນແດ່ນີ້? ຍັງ ບໍ່ຮູ້ໄດ໋ ເພິ່ນບອກໃຫ້ເອີ້ນຊ່າງເລາະຢ່າງດຽວ ຂ້ອຍກໍເລາະຢ່າງດຽວເລີຍ. ແມ່ນບໍ່? ແມ່ນ. ຂ້ອຍຄືບໍ່ຮູ້ຊື່ຈັກຊ່າງຫັ້ນນະ ຂ້ອຍຊິໄດ້ເອີ້ນວ່າລຸງຊ່າງນັ້ນຊ່າງນີ້ກໍບໍ່ຮູ້ເລີຍ ເອີ້ນຊ່າງລວມເບິດ. ເອີ້ນຊ່າງເລາະ. ໂອ້ ຈັກໜ້ອຍຂ້ອຍຢຽບອີກແລ້ວ ຊ້ຳນີ້ຈະໂທດເດ້ນີ້. ອັນນີ້ກໍຢູ່ຕິງເດີ ໂອ້ເດີ ຂັບພຸ້ນເດີນີ້. ຍັງນະ ແຕ່ຕີແຮງເດີນີ້ເນາະ. ຊ່າງ ຕີເພິ່ນໄດ້ນະ. ຕັດແປ້ນລົງຕັດຂ້າງເຮືອນລະບາດ. ເປັນໄປໄດ້ບໍ່ແບບມັນເຂົ້າ ໄປເບິ່ງກ່ອນ. ເບິ່ງ ຂ້ອຍຊິຕອກໃຫ້ເບິ່ງ. ບໍ່ແມ່ນຢາກສອນຊ່າງ ເຈົ້າຮຽນມາແຕ່ໃສນີ້? ບໍ່ ຊ່າງເພິ່ນພະນັນກັນວ່າ ຂ້ອຍຫາກໍໄດ້ຍິນນີ້ ຢາກສອນຊ່າງ. ຊ່າງເພິ່ນພະນັນກັນວ່າ ຄັນໃຜຕອກລົງແລ້ວແມ່ນເອັມຮ້ອຍສອງຂວດ ເພິ່ນວ່າ. ເອີ. ຂ້ອຍບໍ່ກ້າ ຂ້ອຍບໍ່ກ້າ. ແຕ່ວ່າເພິ່ນໃຫ້ຂຶ້ນມານີ້ແຮງເດ້. ນັ້ນ ໂອ້ ບໍ່ໄດ້ສຽບຮ້ອຍແທ້ນີ້ນະ. ເບິ່ງ ຖ້າເບິ່ງຊ່າງວ່າເຮັດຄົດແລ້ວແມ່ນເອົາ M100 ເລີຍໄດ໋. ເດ້ ເດ້ ໂອ້ ຊ້ຳ ສະແດງວ່າເຮົາບໍ່ໄດ້ M100 ຊ້ຳນະ. ໂອ້ ປູ 100 ບໍ່ເນາະ. ບໍ່ ເພິ່ນເອົາກະປູ ແລ້ວກະປູຫົກລຸ້ນໃຫຍ່. ລຸ້ນຕຸ້ຍເນາະ ລຸ້ນຕຸ້ຍ ລຸ້ນຕຸ້ຍເດ້ ມາດຕະຖານເນາະ. ຊີວິດລຸ້ນຈ່ອຍລຸ້ນຕຸ້ຍໄດ໋ ເຫຼັກຕະປູກະ ມີບໍ່? ແບບເຫຼັກເສັ້ນນີ້ແຫຼະ ເຫຼັກ 10 ເຫຼັກຕຸ້ຍຈ່ອຍ ຕຸ້ຍນ້ອຍ ຕົວຕຸ້ຍຕົວຈ່ອຍ ຖ້າຕົວຈ່ອຍນີ້ກະຈ່ອຍກວ່ານີ້ ຖ້າຕົວຕຸ້ຍກະແບບນີ້. ຖ້າຕົວຕຸ້ຍນີ້ຊິເປັນຂອງໄທ. ແມ່ນບໍ່? ມີຕົວຕຸ້ຍຕົວຈ່ອຍບໍ່? ຕົວນ້ອຍຊະ. ສົ້ນໄມ້ນະ ຂ້ອຍຂໍຕອກເຮັດຕັ່ງນັ່ງດີກວ່າ. ຄືຄົນນີ້ວະ ໂອ້ ເອົາຢູ່ຕະຫຼາດ ນັ້ນແຫຼະ ຈັ່ງວ່ານະ. ຫຍັງມັນ ເອົາຢູ່ ຊິຕອກສົ້ນໄມ້ໂຕເສດເພິ່ນຖິ້ມນີ້ເດ້ ຢ້ານເກັບດັງໄຟເບິດ ຕອກເຮັດຕັ່ງນັ່ງກ່ອນແລ້ວ ເວົ້າຫັ້ນເດ້. ໜຸ່ມໂບເຮັດບໍ່ແຮງນະ ສອງຈະມັນນະ ຊ່ຳ ໂອ້ ຊິນັ່ງກອງຢູ່ ວ່າເພິ່ນຕັດນີ້ ຕັດນີ້ ຊ່ຳຊິເອົາເລີຍ ຊ່ຳຊິນັ່ງເນາະ. ໂອ້ ຊິບໍ່ວ່າຫຼາຍ ຫຼືດັງໄຟບໍ່? ໂອ້ ໄປດັງໄຟໄດ້ນະ ເສຍຂອງນະແມ່. ອໍ ໂຕມັນເສດ ແນວໃດມັນໃຊ້ປະໂຫຍດໄດ້ກໍໃຊ້. ຄັນເຮັດຂາຍໄດ້ກໍຊິງ່າຍດອກເນາະ ເຮັດຕັ້ງລະ 10 ພັນ 20 ພັນ. ອັນໃດ? ສົ້ນໄມ້ຫັ້ນແຫຼະ. ແທກຜູ້ດ້ວຍນະ ແປດ ແປດເກົ້າເຄິ່ງວະ. ເອົ້າ ສາມເຊັນເຄິ່ງ ແມັດເທົ່າໃດກໍ 3 ເຊັນເຄິ່ງ 3 ເຊັນ 18 ເຄິ່ງ. ເບິ່ງ ຍ່າງມາເບິ່ງທາງນີ້ກັນ. ໂອ້ ລະວັງການຍ່າງໄດ໋ນີ້ເນາະ. 18 ເດ້ ເທົ່າໃດກໍນະ? ເກາະເສົາບໍ່? ເອີ ເກາະພຸ້ນ. ເອີ ຄືໄດ້ ຍອມຮັບສີມືຊ່າງຮອບນີ້. ເປັນຈັ່ງໃດ? ຄັກບໍ່? ແມ່ນ ເຮັດຄັກອີ່ຫຼີ. ເຈົ້າເພິ່ນຊິຄຶງຕະຫຼອດວະ ຜູ້ໃດເວົ້າກັນບໍ່ໄດ້ໄລ່ເດ້ ເພາະວ່າມີແຕ່ຊ່າງເດ້. ບໍ່ຢ້ານໃຜອີກ ບໍ່ຢ້ານໃຜອີກ. ເຮັດໃຜເຮັດມັນ ເຮັດໃຜເຮັດມັນ ຮູ້ຈັກໜ້າທີ່ເດ້. ຖາມວ່າໄປ ຄັກແນ່ອີ່ຫຼີ. ເອົາໄດ້ ເອົາຕອກໄວ້ ນີ້ກໍຊິກັບຄືກັນເດ້ ຈົບກິນ ໄດ້ແລ້ວ ຊິກັບແລ້ວ. ເມືອອັນນັ້ນກ່ອນ ໄປລຳນາກ່ອນ. ເວົ້າໄປທົ່ວແທ້ນະ ຊິກັບແລ້ວບໍ່ດຽວນີ້? ມາຮອດແຕ່ເດິກກໍໄດ້ເນາະ. ພໍ້ກັນໃໝ່ ລຳນາເດີ. ຊ່ຳກໍໄປຫາລະໂງກເລີຍ ລະມາແຕ່ເດິກລະໄດ້ຄລິບຫຼາຍ. ຫາເວົ້າຖືກແທ້ວ່າ ໄດ້ເຕັມຕາແລ້ວ. ຄືເວົ້າຖືກແທ້ທາງ ໄປຊ່ວຍທັນໝູ່. ທາໃຫ້ເປັນສີໄມ້ເນາະຄົນນະ. ຄັກເລີຍ ທາເຂົາ ທາມັນຊຶມຊັບ ມັນເກັ່ງເລີຍແບບນີ້ ແລ້ວມັນງ່າຍນີ້ ແລ້ວເລີຍເດ້ເນາະ. ເອີ ບໍ່ຕ້ອງຖ້າວ່າໃຫ້ອັນສີແຫ້ງສີຫຍັງແລ້ວຈັ່ງຈັບເລີຍ ທາເທື່ອດຽວແລ້ວຕາກແດດແລ້ວຊຶມຊັບເລີຍ ຮຽບຮ້ອຍໂລດ. ເວົ້າງ່າຍແຮງ ການທາຜັດຕິດໄວແຮງ. ແຕ່ວ່າແປງນີ້ ແຕ່ວ່າຊື້ມາໃຫ້ດຽວແລ້ວແປງມັນບໍ່ໄດ້ ເປືອງແປງອີກ ສີແບບນີ້ເນາະ. ແຕ່ພຸ້ນເລີຍ ຊື້ພຸ້ນ. ເພາະວ່າຖ້າເປັນສີນັ້ນນີ້ ໂອ້ຍ ຊ່ຳຊິຊື້ແປງນະ. ທາຍາກພ້ອມ. ຖ້າເປັນສີ ທາກໍທາຍາກແລ້ວ ມັນໄດ້ໃຊ້ນ້ຳມັນເນາະ. ແມ່ນ. ເຮົາເຄີຍອັນໃຊ້ມານີ້ ຊື້ແປງພໍມາຍຸເຜື່ອແລ້ວ. ໂອ້ ບໍ່ ທາແລ້ວເກັບໄປຕອກເລີຍເນາະ ອັນນີ້ນະ. ທາແລ້ວຍໍມາຕອກເລີຍແລ້ວ. ມັນໄປຢູ່ຂ້າງລ່າງ. ເອົາ ພີ່ນ້ອງເອີຍ ຄລິບນີ້ກໍໄດ້ຊັ້ນນະ ຊິໄດ້ຈົບຄລິບລົງກ່ອນ. ຂຶ້ນມາເທິງພີ້ວ່າມີ ຖ້າເບິ່ງດູເດ້ ໂອ້ຍ ແຮງບໍ່? ເຕັມທຸກຂີດ. ໂອ້ຍ ຊິໄດ້ຂຶ້ນມາພີ້ແລ້ວ ບໍ່ໄດ້ຄິວ. ເອົາແລ້ວ ແຕ່ພໍເຮົາຈັ່ງໄດ້ປ່ອຍຄລິບນຳຫຼັງໝູ່. ບ່າວບັດນະ ຊິໄດ້ຈົບຄລິບໄດ້ບາດນີ້. ໂອ້ຍ ສະບາຍດີ. ມັນຍືດຍາວພໍສົມຄວນແລ້ວຫັ້ນນະ. ເອົາຍາວອັນດຽວກໍພໍແລ້ວ.